ະບາຍດີ ສະບາຍດີ ຄຳຫວານ ຢູ່ດີມີແຮງບໍ່? ດີໃຈເດີທີ່ຝາກຄວາມຖາມຂ່າວ. ຂອບໃຈຫຼາຍໆ ສະບາຍດີເອື້ອຍຫວານ. ຂອບໃຈຫຼາຍ ໆ ມີເວລາໂຟນຫາແດ່. ອັນນ່າ ຢາກໂທຫາເຈົ້າຢູ່ ດຽວນີ້ຄືຊິເດິກຫຼາຍເນາະ. ຂອບໃຈທີ່ເຈົ້າສົ່ງຂ່າວມາ ແລ້ວກໍສົ່ງຮູບມາໃຫ້ເບິ່ງ ຄິດຮອດເຈົ້າຫຼາຍ. ມີໂອກາດຍາມໃດໂທຫາແດ່ເດີ. ຂ້ອຍກໍດີໃຈເຊັ່ນກັນເດີ ໄດ້ລົມກັບເຈົ້າ ຂອບໃຈຫຼາຍໆ ຮັກ ແລະ ຄິດເຖິງສະເໝີເດີ. ຂອບໃຈເດີ ສົ່ງພາບເກົ່າໆມາໃຫ້ເບິ່ງເດີ ຂອບໃຈຫຼາຍໆ. ເຫັນຫຼາຍຄົນກໍດີໃຈເນາະ ນີ້ ຂອບໃຈຫຼາຍໆເດີ ສົ່ງຮູບມາໃຫ້ເບິ່ງ. ເຫັນຊຸເຈົ້າຂຽນມານີ້ ຂ້ອຍກໍດີໃຈແລ້ວ ອ້າຍເອື້ອຍເອີຍ. ຂ້ອຍນີ້ນາ ຕາກໍບໍ່ດີ ກໍຂ້ອຍຊິບໍ່ໄດ້ຂຽນ ມີແຕ່ຂ້ອຍເວົ້າໄປນຳເມັດເຊັນເຈີນີ້ແຫຼະ ຂ້ອຍກໍບໍ່ສຳບາຍແດ່. ຂອບມົກຂອບໃຈຫຼາຍໆເດີ ຮັກ ແລະ ຄິດເຖິງສະເໝີ ຄິດຮອດກັນຄືເກົ່າຫັ້ນແຫຼະ ຕ່າງແຕ່ຂ້ອຍນີ້ນາ ມັນບໍ່ສຳບາຍປານໃດ. ເດັກນ້ອຍແມ່ນຫຍັງກໍຢູ່ດີມີແຮງໝົດທຸກຄົນບໍ່? ເຫັນແຕ່ນຳຮູບຫັ້ນແຫຼະ ຂ້ອຍກໍໄດ້ ຂ້ອຍກໍບໍ່ໄດ້ຂຽນໄດ້ຕອບຫຍັງ ມີແຕ່ເບິ່ງ ແລ້ວກໍບໍ່ໄດ້ຕອບຫຍັງ. ຂ້ອຍກໍດີໃຈທີ່ສຸດ ໄດ້ຍິນຊຸເຈົ້າລົມແບບນີ້ ຂ້ອຍກໍດີໃຈ. ຂອບມົກຂອບໃຈຫຼາຍໆເດີ ຢູ່ດີມີແຮງ ຊຸເຈົ້າກໍໄດ້ແມ່ພະເປັນເຈົ້າຄຸ້ມຄອງໝົດທຸກຄົນເດີ. ສະບາຍດີອ້າຍສິງ ເອື້ອຍໄອ ເປັນແນວໃດ? ພວກເຈົ້າຢູ່ດີມີແຮງບໍ່? ຂໍໂທດຫຼາຍໆເດີ ທີ່ຂ້ອຍບໍ່ເຄີຍໄດ້ຕອບໄດ້ຫຍັງພວກເຈົ້າ. ຂ້ອຍຊິໂທຫາພວກເຈົ້າ ຂ້ອຍກໍບໍ່ຮູ້ວ່າຊົ່ວໂມງໃດມັນຊິຕົງກັນ. ສະບາຍດີ. ໂອ້ ຂ້ອຍໄດ້ຍິນສຽງ ໄດ້ຍິນຄວາມເວົ້າຂອງເຈົ້າ ຂ້ອຍກໍຄິດອີ່ຕົນເຈົ້າເນາະ ຕາຫັ້ນນາ. ຂ້ອຍກໍຄືກັນຫັ້ນແຫຼ້ວ ຕານີ້ນະ ບໍ່ມົວ ບໍ່ເຫັນຮຸ່ງ ເປັນແນວໃດກໍຕາມເນາະ ຂໍໃຫ້ພະເຈົ້າ ແມ່ພະເປັນເຈົ້າເບິ່ງແຍງພວກເຈົ້າທັງສອງເດີ ໃຫ້ຢູ່ດີມີແຮງເດີ. ຂອບມົກຂອບໃຈຫຼາຍໆ ທີ່ເຮົາໄດ້ເວົ້າໄດ້ລົມກັນແບບນີ້ກໍດີໃຈແລ້ວ. ທຸກສິ່ງທຸກຢ່າງຂໍໃຫ້ເປັນໄປຕາມນ້ຳພະໄທເນາະ. ແນວໃດກໍຢ່າ ເຮົາໄວ້ວາງໃຈນຳແມ່ພະເປັນເຈົ້າແລ້ວກໍພໍເນາະ ຊີວິດຂອງພວກເຮົາກໍໄດ້. ຂອບມົກຂອບໃຈສອງຜົວເມຍເຈົ້າເດີ ຍັງຄິດຮອດຄິດເຖິງຄືເກົ່າເດີ. ຂອບໃຈຫຼາຍໆ ເຫັນແລ້ວຄິດເຖິງອະດີດເນາະ. ຂອບໃຈເດີ ສົ່ງພາບເກົ່າໆມາໃຫ້ເບິ່ງ. ຂອບໃຈຫຼາຍໆເດີ ເຫັນໝົດທຸກຄົນເນາະ ເປັນຕາມ່ວນເນາະ ຕອນນັ້ນເນາະ. ດີໃຈໄດ້ເຫັນໝົດທຸກຄົນ. ເຫັນຮູບແລ້ວຄິດເຖິງອະດີດເນາະ ສູ່ເຈົ້າກໍໄດ້. ດີໃຈເດີທີ່ສົ່ງຮູບມາໃຫ້ເບິ່ງ. ສູ່ເຈົ້າກໍຢູ່ດີມີແຮງເບິດທຸກຄົນບໍ່? ຄິດຮອດເດີ ຄິດຮອດຄິດເຖິງຢູ່ສະເໝີເດີ. ສະບາຍດີ ອ້າຍຄຳສິງ ເປັນແນວໃດ ວ່າເຈົ້າໄປໂຮງໝໍ? ຂ້ອຍກໍບໍ່ຮູ້ຂ່າວເຈົ້າ ເຈົ້າກໍບໍ່ຮູ້ຂ່າວຂ້ອຍ ຂ້ອຍກໍເຊັ່ນດຽວກັນ ຂ້ອຍກໍເປັນໜັກເລີຍ. ດຽວນີ້ຂ້ອຍໄດ້ຟອກແລ້ວ ອາທິດໜຶ່ງສອງເທື່ອ. ຂ້ອຍກໍຢູ່ໃນຄຳພາວະນາ ສວດໃຫ້ເຈົ້າຄືກັນ. ແນວໃດກໍຢ່າ ຂໍໃຫ້ຮັກໃຫ້ແພງກັນຕະຫຼອດໄປ. ຄິດຮອດ ແລະ ຄິດເຖິງສະເໝີ. ຄຳພາວະນານີ້ຂໍໃຫ້ຈົ່ງປົກປັກຮັກສາພວກເຈົ້າ ໃຫ້ຢູ່ດີມີແຮງຕະຫຼອດປອດໄພ. ທຸກສິ່ງທຸກຢ່າງຈົ່ງເປັນໄປຕາມນ້ຳພະໄທຂອງພະອົງ. ຂໍຂອບໃຈຫຼາຍໆເດີ ທີ່ຝາກຄວາມຫາ. ຂ້ອຍກໍເຊັ່ນດຽວກັນ, ຂ້ອຍກໍບໍ່ສຳບາຍ. ເປັນແນວໃດກໍຂໍໃຫ້ພົບກັນໃນຄຳພາວະນາຄືເຈົ້າເວົ້າຫັ້ນແຫຼະ. ຂອບໃຈຫຼາຍໆເດີ ທັງສອງຄົນສູ່ເຈົ້າເດີ. ລູກຫຼານເດ ຢູ່ດີມີແຮງບໍ່? ຂອບອົກຂອບໃຈຫຼາຍໆເດີ. ສະບາຍດີ ອ້າຍສິງ ຂອບໃຈເດີ ທີ່ສົ່ງຂ່າວໃຫ້. ເມື່ອຄືນນີ້ນອນຫຼັບເລີຍບໍ່ ຕື່ນມາຈັ່ງໄດ້ເຫັນ. ຂອບໃຈຫຼາຍໆ. ເປັນແນວໃດເຈົ້ານະ? ບໍ່ທັນໄດ້ປາດບໍ່ຕາຫັ້ນ? ຂໍໃຫ້ແມ່ພະໄພເຈົ້າຄຸ້ມຄອງເດີ ອ້າຍເອີຍ. ຂ້ອຍກໍເຊັ່ນດຽວກັນຫັ້ນແຫຼະ ໄປໂຮງໝໍ ໄປກວດ. ຮັກແລະຄິດຮອດເດີ. ເຈົ້າເກັບຮູບໂຕນີ້ໄດ້ດີເນາະ ອ້າຍສິງນາ. ຂອບໃຈຫຼາຍໆ. ເຫັນຮູບແລ້ວຄິດຮອດສູ່ເຈົ້າເດີ. ສະບາຍດີ. ຂອບໃຈເດີ ສົ່ງຮູບຄວາມຈຳມາໃຫ້ເບິ່ງ. ຂອບໃຈຫຼາຍໆ. ຄິດຮອດສູ່ເຈົ້າຄືກັນເດີ. ສະບາຍດີ. ຂ້ອຍໄດ້ອ່ານໜັງສືແລ້ວກໍຊຶ້ງໃຈ ໄດ້ອ່ານຄຳເວົ້າຂອງເຈົ້າ. ຂອບອົກຂອບໃຈຫຼາຍໆເດີ ສອງຜົວເມຍສູ່ເຈົ້າ. ຂໍໃຫ້ສູ່ເຈົ້າຈົ່ງຢູ່ດີມີແຮງ ຕະຫຼອດປອດໄພທຸກປະການ. ຂໍແມ່ພະພະເປັນເຈົ້າຈົ່ງປົກປັກຮັກສາພວກເຈົ້າທັງສອງ ໃຫ້ຊ່ວງໃຫ້ຫາຍຈາກພະຍາດໂລຄາເດີ. ຮັກແພງສະເໝີເດີ. ໃຈຫຼາຍໆເດີ ສົ່ງຂ່າວໃຫ້. ແນວໃດສູ່ເຈົ້າກໍຢູ່ດີມີແຮງບໍ່? ຂໍແມ່ພະພະເປັນເຈົ້າປົກປັກຮັກສາຄຸ້ມຄອງພວກເຈົ້າເດີ. ເຫັນຫຼາຍຄົນກໍດີໃຈເນາະ. ດີ ຂອບໃຈຫຼາຍໆເດີ ສົ່ງຮູບມາໃຫ້ເບິ່ງ. ສະບາຍດີ. ຂ້ອຍກໍໄຄແລ້ວ. ຂອບໃຈຫຼາຍໆເດີ. ແຮ່ງຄິດຮອດຄິດເຖິງ. ສະບາຍດີ ອ້າຍສິງ. ເປັນແນວໃດ ວ່າເຈົ້າໄປໂຮງໝໍ? ຂ້ອຍກໍບໍ່ຮູ້ຂ່າວເຈົ້າ ເຈົ້າກໍບໍ່ຮູ້ຂ່າວຂ້ອຍ. ຂ້ອຍກໍເຊັ່ນດຽວກັນ. ຂ້ອຍກໍເປັນໜັກເລີຍ. ດຽວນີ້ຂ້ອຍໄດ້ຟອກແລ້ວ ອາທິດໜຶ່ງສອງເທື່ອ. ຂ້ອຍກໍຢູ່ໃນຄຳພາວະນາ ສວດໃຫ້ເຈົ້າຄືກັນ. ແນວໃດກໍຢ່າ ຂໍໃຫ້ຮັກໃຫ້ແພງກັນຕະຫຼອດໄປ. ຄິດຮອດ ແລະ ຄິດເຖິງສະເໝີ. ຄຳພາວະນານີ້ຂໍໃຫ້ຈົ່ງປົກປັກຮັກສາພວກເຈົ້າ ໃຫ້ຢູ່ດີມີແຮງ ຕະຫຼອດປອດໄພ. ທຸກສິ່ງທຸກຢ່າງຈົ່ງເປັນໄປຕາມນ້ຳພະໄທຂອງພະອົງ. ຂໍຂອບໃຈຫຼາຍໆເດີ ທີ່ສົ່ງຝາກຄວາມຫາ. ຂ້ອຍກໍເຊັ່ນດຽວກັນ, ຂ້ອຍກໍບໍ່ສຳບາຍ. ເປັນແນວໃດກໍຂໍໃຫ້ພົບກັນໃນຄຳພາວະນາຄືເຈົ້າເວົ້າຫັ້ນແຫຼະ. ຂອບໃຈຫຼາຍໆເດີ ທັງສອງຄົນສູ່ເຈົ້າເດີ. ລູກຫຼານເດ ຢູ່ດີມີແຮງບໍ່? ຂອບອົກຂອບໃຈຫຼາຍໆເດີ.